ພິທີແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ 21 ທ່ານ ເພື່ອກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດໃໝ່ ເພື່ອຮັບປະກັນໃຫ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້. ທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ ແລະ ຍ້ອງຍໍຂອງຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ໃນວັນທີ 28 ຕຸລາ 2025 ຢູ່ສະພາແຫ່ງຊາດ ກ່ຽວກັບການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແລະ ຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງລະດັບຊາດ, ເຊິ່ງທ່ານກ່າວວ່າ ຄະນະກຳມະການໄດ້ແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດທັງໝົດ 21 ທ່ານ, ຍິງຫົກທ່ານ, ມີຄະນະປະຈຳການ 10 ທ່ານ, ຍິງສອງທ່ານ. ຄະນະກຳມະການເລືອກຕັ້ງລະດັບຊາດ ແລະ ຄະນະປະຈຳການດັ່ງກ່າວ ມີສິດ ແລະ ໜ້າທີ່ນຳພາຊີ້ນຳການຈັດຕັ້ງດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ ໃຫ້ຖືກຕ້ອງຕາມລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກົດໝາຍ ແລະ ລະບຽບການເລືອກຕັ້ງ, ຮັບປະກັນໃຫ້ການເລືອກຕັ້ງບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້. ຊຶ່ງຄະນະກຳມະການເລືອກຕັ້ງລະດັບຊາດ ປະກອບດ້ວຍຈຳນວນທັງໝົດ 21 ທ່ານ, ໃນນັ້ນມີຍິງຫົກທ່ານ, ມີຄະນະປະຈຳການຈຳນວນ 10 ທ່ານ, ຍິງສອງທ່ານ, ຊຶ່ງມີລາຍຊື່ດັ່ງຕໍ່ໄປນີ້. ຄະນະກຳມະການເລືອກຕັ້ງລະດັບຊາດຈຳນວນ 21 ທ່ານ ມີຄື: ໜຶ່ງ ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ ເປັນປະທານ. ສອງ ທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ປະທານຄະນະກຳມະການກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ເປັນຮອງປະທານ. ສາມ ທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເປັນຮອງປະທານ. ສີ່ ທ່ານນາງ ສີໄຊ ລືເດດມຸນສອນ ກຳມະການກົມການເມືອງສູນກາງພັກ ຫົວໜ້າຄະນະຈັດຕັ້ງສູນກາງພັກ ເປັນຮອງປະທານ. ຫ້າ ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ ຫົວໜ້າຄະນະໂຄສະນາອົບຮົມສູນກາງພັກ ເປັນກຳມະການ. ຫົກ ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ ຮອງປະທານສະພາແຫ່ງຊາດ ເປັນກຳມະການ. ເຈັດ ທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ ຮອງປະທານສະພາແຫ່ງຊາດ ເປັນກຳມະການ. ແປດ ທ່ານ ຄຳໃບ ດຳລັດ ກຳມະການສູນກາງພັກ ຮອງປະທານສະພາແຫ່ງຊາດ ເປັນກຳມະການ. ເກົ້າ ທ່ານ ສົມມາດ ພົນເສນາ ກຳມະການສູນກາງພັກ ຮອງປະທານສະພາແຫ່ງຊາດ ເປັນກຳມະການ. 10 ທ່ານ ພົນໂທ ສຸວອນ ເລືອງບຸນມີ ກຳມະການສູນກາງພັກ ຮອງປະທານສະພາແຫ່ງຊາດ ເປັນກຳມະການ. 11 ທ່ານ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ເປັນກຳມະການ. 12 ທ່ານ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ເປັນກຳມະການ. 13 ທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນກຳມະການ. 14 ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ລັດຖະມົນຕີກະຊວງການເງິນ ເປັນກຳມະການ. 15 ທ່ານ ເລັກ ໄຊຍະພອນ ກຳມະການສູນກາງພັກ ປະທານສູນກາງສະຫະພັນກຳມະບານລາວ ເປັນກຳມະການ. 16 ທ່ານ ນາງ ອາລີວົງ ໜໍ່ບຸນທຳ ກຳມະການສູນກາງພັກ ປະທານສູນກາງສະຫະພັນແມ່ຍິງລາວ ເປັນກຳມະການ. 17 ທ່ານປະລິນຍາເອກ ນາງ ອິນລາວັນ ແກ້ວບຸນພັນ ກຳມະການສູນກາງພັກ ຮອງປະທານສູນກາງແນວລາວສ້າງຊາດ ເປັນກຳມະການ. 18 ທ່ານ ນາງ ອຳໄພວອນ ລ້ອມບຸນແພງ ກຳມະການສຳຮອງສູນກາງພັກ ເລຂາທິການສະພາແຫ່ງຊາດ ເປັນກຳມະການ. 19 ທ່ານ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ເປັນກຳມະການ. 20 ທ່ານ ສຸບັນ ສະວະບຸດ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ເປັນກຳມະການ. 21 ທ່ານ ທົງລີ ສີສຸລິດ ເລຂາທິການຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເປັນກຳມະການ. ໂອກາດນີ້ ທ່ານ ຈະເລີນ ເຢຍປາວເຮີ ຍັງໄດ້ຍົກໃຫ້ເຫັນຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງລະດັບຊາດ, ເຊິ່ງໄດ້ດຳເນີນກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຕົນ ເພື່ອພິຈາລະນາ ແລະ ຕົກລົງວຽກງານສຳຄັນທີ່ຈຳເປັນ ແລະ ຮີບດ່ວນຈຳນວນໜຶ່ງ ໃນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ເຊິ່ງເປັນເຫດການປະຫວັດສາດທີ່ສຳຄັນຍິ່ງໃນຊີວິດການເມືອງຂອງຊາດ ແລະ ຂອງປະຊາຊົນລາວບັນດາເຜົ່າ. ບັນຫາສຳຄັນທີ່ມີລັກສະນະຕັດສິນຊີ້ຂາດຕໍ່ຜົນການເລືອກຕັ້ງເທື່ອນີ້, ພວກເຮົາຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ, ພາຍໃນຊົນເຜົ່າ, ຕັດສິນໃຈສູ້ຊົນຜ່ານຜ່າສິ່ງທ້າທາຍທົດສອບຕ່າງໆ, ຮ່ວມແຮງຮ່ວມໃຈກັນເປັນເຈົ້າການ ແລະ ຮັບຜິດຊອບສູງ. ທັງປະສານສົມທົບກັນຢ່າງກົມກຽວ, ເຮັດໃຫ້ການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດໃໝ່ນີ້ ກາຍເປັນປາງບຸນໃຫຍ່ຂອງຊາດ, ຕິດແທດກັບສະພາບການຕົວຈິງຂອງປະເທດຊາດ ກໍຄືແຕ່ລະທ້ອງຖິ່ນ ແລະ ມີຜົນສຳເລັດຕົວຈິງ. ເຮັດແນວໃດໃຫ້ສາມາດຮັບປະກັນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າຢ່າງແຂງແຮງ, ເຕັມສ່ວນ, ກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງ, ເພື່ອເລືອກເຟ້ນໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຖານ ແລະ ເງື່ອນໄຂຢ່າງຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍມາເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ເພື່ອເປັນຕົວແທນປະຊາຊົນລາວບັນດາເຜົ່າ ປະຕິບັດສິດອຳນາດຂອງປະຊາຊົນຢູ່ໃນອົງການອຳນາດແຫ່ງລັດ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ.